ສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກໆທ່ານ. ມື້ນີ້ມາພົບມາພໍ້ກັບອອນເຊັ່ນເກົ່າເຊັ່ນເຄີຍແລ້ວຄ່ະທຸກຄົນຄ່ະ. ວັນນີ້ພົບພໍ້ກັນຊ່ວງເຊົ້ານະ ກະວ່າງໆຈັກໜ້ອຍເນາະ ກະເລີຍໄດ້ອອກມາເຮັດຄລິບ. ມື້ວານທີ່ບໍ່ໄດ້ເຮັດຄລິບກັນ ເນື່ອງຈາກວ່າເຮັດໂອນະ ຮ່າງກາຍເມື່ອຍແຮງ ກະເລີຍພັກຜ່ອນຈ້າເນາະ. ມື້ນີ້ນະ ອອນຈະມາເວົ້າເຖິງເລື່ອງລາວປະເດັນທີ່ວ່າເນາະ ຄື ກໍຈະມີອ້າຍເນາະ ອ້າຍແບບສະໜິດກັນນີ້ລະທຸກຄົນເນາະ ເພິ່ນເມືອບ້ານເນາະ ແລະເພິ່ນບອກວ່າ ໂອ້ ບ້ານເຮົາກັບບ້ານເຂົານີ້ມັນແຕກຕ່າງກັນອີ່ຫຼີໃດ໋ ເພິ່ນວ່າ ອອນເອີຍ. ອອນກໍເລີຍຖາມວ່າ ເປັນຫຍັງອ້າຍ ມັນເປັນຈັ່ງໃດຈັ່ງວ່າມັນແຕກຕ່າງກັນ? ໂອ້ຍ ກໍຄືເຮົາເຫັນຫັ້ນແຫຼະ ຕອນເຮົາຍັງນ້ອຍເຮົາກໍເຄີຍເປັນເນາະ ແບບວ່າ ເວົ້າງ່າຍຄືເດັກນ້ອຍເນາະ ຄືຢູ່ນີ້ອະ ເພິ່ນກໍຈະແບບວ່າໃຫ້ຂອງເດັກນ້ອຍເນາະ ເດັກນ້ອຍຈະຂອບຄຸນ ຍົກມືຂອບຄຸນຄັບ ແລ້ວກໍບໍ່ເຄີຍຈະວ່າຊີ້ໜ້າເນາະ ຊີ້ໜ້າຜູ້ໃຫຍ່ອີ່ຫຍັງຂະໜາດນີ້ ເພິ່ນວ່າ. ແຕ່ພໍກັບໄປເມືອບ້ານແລ້ວ ໂອ້ ມັນແບບ ມັນປ່ຽນແປງໄປຫຼາຍເນາະ ເພາະວ່າເພິ່ນບໍ່ໄດ້ກັບບ້ານປະມານ 5 ປີແລ້ວເນາະທຸກຄົນເນາະ. ເພິ່ນຢູ່ໄທຕະຫຼອດ ຊ່ວງສົງການເພິ່ນກໍເລີຍໄດ້ເມືອບ້ານນັ້ນເອງເນາະ. ອ້າຍຄົນຮູ້ຈັກກັບອອນນີ້ແຫຼະເນາະ ກະແບບສະໜິດກັນຫັ້ນແຫຼະເນາະ. ແຕ່ພໍເພິ່ນເມືອແລ້ວວ່າ ໂອ້ຍ ບ້ານເຮົາມັນ ເວົ້າງ່າຍຄືເຮົາໄດ້ມາພໍ້ຄວາມແບບວ່າ ຄວາມວ່າຈັ່ງໃດ ຄວາມແບບວ່າມີມາລະຍາດເນາະ ຢູ່ທາງຝັ່ງນີ້ເນາະ ເວລາເຮົາໃຫ້ຂອງເດັກນ້ອຍ ຫຼືວ່າໃຫ້ຂອງໃຜເນາະ ເຂົາກໍຈະຍົກມືໄຫວ້ ແລ້ວກໍບໍ່ເຄີຍທີ່ຈະວ່າຊີ້ໜ້າຜູ້ໃຫຍ່ເນາະ. ແຕ່ວ່າພໍເພິ່ນໄດ້ເມືອບ້ານແລ້ວ ເພິ່ນກໍມາເລົ່າໃຫ້ຟັງວ່າ ໂອ້ຍ ອອນເອີຍ ແບບ ມັນແບບ ມັນຍາກອີ່ຫຼີເນາະ ລາວວ່າ. ແບບມັນຍາກເນາະ ທີ່ຈະວ່າປັບປ່ຽນນິໄສເດັກນ້ອຍໄດ້ ທີ່ຈະບໍ່ໃຫ້ກ້າວຮ້າວ. ແຕ່ຖາມວ່າມີບໍ່ຄົນນິໄສດີ ກໍມີຄືກັນເນາະ ແຕ່ວ່າກະບໍ່ໄດ້ວ່າສ່ວນຫຼາຍ ຫຼືວ່າສ່ວນໜ້ອຍເນາະ ເພາະວ່າການທີ່ວ່າສັງຄົມອອນລາຍເນາະ ນະ ປັດຈຸບັນນີ້ເນາະ ແຕ່ລະຄົນກໍບາງຄົນກໍອາດຈະ ເດັກນ້ອຍຫາເງິນເກັ່ງ ມີມາລະຍາດເກັ່ງກໍມີເນາະ ແຕ່ວ່າເດັກນ້ອຍທີ່ວ່າເກເລເນາະ ທີ່ວ່າເກເລລັກເຂົ້າຂອງຄົນອື່ນກໍຈະຫຼາຍເນາະ. ເພິ່ນເມືອບ້ານແລ້ວເພິ່ນໄດ້ເຫັນ ເພິ່ນວ່າ ໂອ້ຍ ຂີ່ລົດຊື່ໆ ກັບເດັກນ້ອຍຊີ້ໜ້າ ເພິ່ນວ່າ ຈັກວ່າແມ່ນອີ່ຫຍັງ ເພິ່ນວ່າ. ອອນກໍເລີຍວ່າ ຈັ່ງຊັ້ນແຫຼະອ້າຍເອີຍ ບ້ານເຮົາເນາະ ບ້ານເຮົາມັນກະເປັນແບບນັ້ນແຕ່ເກາະ ແຕ່ໃດມາແລ້ວເນາະ ແຕ່ໃດມາແລ້ວ ເພາະວ່າບາງຄົນກໍອາດຈະບໍ່ໄດ້ຮ່ຳບໍ່ໄດ້ຮຽນ ບາງຄົນກໍອາດຈະແບບວ່າບໍ່ມີຜູ້ປົກຄອງເນາະ ທີ່ຄອຍບອກຄອຍສອນ ຫຼືເດັກນ້ອຍບາງຄົນກໍອາດຈະຍັງບໍ່ຮູ້ສັງຄົມວ່າຄວນຈະເຮັດໂຕຈັ່ງໃດ. ບາງຄົນທີ່ເຂົາມີພໍ່ແມ່ເນາະ ເຂົາກໍອາດຈະບອກລູກບອກຫຼານເຂົາໄດ້. ບາງຄົນທີ່ວ່າເດັກນ້ອຍດື້ເນາະ ກໍບໍ່ສາມາດທີ່ຈະບອກໄດ້ ກໍຄືປ່ອຍໆໄປຫັ້ນນະ. ຄືຫຼາຍໆສິ່ງຫຼາຍໆຢ່າງນະທຸກຄົນ ອອນບອກໄດ້ເລີຍວ່າ ຢູ່ບ້ານກັບຢູ່ນີ້ມັນແຕກຕ່າງກັນອີ່ຫຼີເນາະ. ເວລາໃຫ້ຂອງຄືກັນເນາະ ເພິ່ນວ່າໃຫ້ຂອງນີ້ບໍ່ມີຊິວ່າ ຂອບໃຈເດີອ້າຍ ຫຍັງປະມານນີ້ເນາະ. ແຕ່ບາງຄົນຄືນັກຮຽນອະ ຖ້າເປັນນັກຮຽນຈິງໆອະ ຄູເນາະ ເພິ່ນກໍບອກວ່າ ເວລາໃຫ້ຂອງອະ ຈະຂອບຄຸນ ຫຼືແບບບາງຄົນກະຍົກມືໄຫວ້ ຂອບໃຈຫຼາຍໆເດີອ້າຍ ຫຍັງປະມານ ບາງຄົນກະຍົກຍໍໂຕລົງ ຫຍັງປະມານນີ້. ອອນວ່າແມ່ນຢູ່ດອກ ເພາະວ່າຕອນອອນຍັງນ້ອຍ ອອນກະຍັງເຄີຍຖືກໝູ່ໆວ່າເນາະ ເພາະວ່າມີຄຸນຍ່ານ້ອຍເນາະ ເພິ່ນເມືອທາງຝັ່ງລາວເນາະ ເພິ່ນກະສອນໃຫ້ອອນຂອບຄຸນຄ່າ ຍໍໂຕລົງຈັ່ງຊີ້ເນາະ. ພໍໄປເລົ່າໃຫ້ໝູ່ຟັງ ໝູ່ກໍຫົວເລາະເຍາະອີ່ຫຍັງປະມານນີ້. ອອນກໍເລີຍຈັ່ງຊັ້ນແຫຼະ ອ້າຍເອີຍ ບ້ານເຮົາມັນເປັນແບບນັ້ນແຫຼະເນາະ ກະຕ້ອງທຳໃຈ. ຖ້າວ່າອະນາຄົດຂ້າງໜ້າເນາະ ຖ້າເຮົາແບບວ່າອອກເປັນຜູ້ໃຫຍ່ເນາະ ເຮົາມາພໍ້ເມືອງທີ່ມັນຈະເລີນຂຶ້ນເນາະ ມາພໍ້ເມືອງທີ່ຈະເລີນຂຶ້ນ ມາພໍ້ເມືອງທີ່ເພິ່ນທັນສະໄໝ ແລະກະມີວິໄນ ແລະກະມີມາລະຍາດທາງສັງຄົມ ຫຼືວ່າກັບພໍ່ແມ່ ຫຼືວ່າກັບຄົນທີ່ບໍ່ຮູ້ຈັກກໍແລ້ວແຕ່ເນາະ ເຮົາກໍຕ້ອງມີມາລະຍາດເນາະ. ເຮົາມີລູກຫຼານກໍບອກລູກ ມີຫຼານກໍບອກຫຼານ ແຄ່ນັ້ນແຫຼະ. ເຮົາບໍ່ສາມາດທີ່ຈະໄປສັ່ງສອນ ບອກຄົນທົ່ວໂລກໄດ້ຫັ້ນນະ. ເຮົາກໍແຄ່ບອກໃນລູກຫຼານຂອງເຮົາຫັ້ນແຫຼະທຸກຄົນເນາະ. ອອນກໍເລີຍວ່າ ຖ້າອອນແບບວ່າລູກຄອດມາເນາະ ກໍຈະສອນດີໆ ເພາະວ່າເຮົາກໍຈະໄດ້ຮັບສິ່ງດີໆ ເພາະວ່າຄົນທີ່ເຫັນເນາະ ເພິ່ນກໍເປັນຕາແພງແທ້ເນາະ ເດັກນ້ອຍຄົນນີ້ເນາະ ພໍ່ແມ່ຄືຊິສອນດີ ອີ່ຫຍັງປະມານນີ້. ເຮົາໄດ້ຍິນເຮົາກໍແຄ່ພູມໃຈແລ້ວເນາະ ຫຼືວ່າລູກເຕົ້າເຮົາເນາະ ເປັນແບບນັ້ນຫັ້ນນະ ເຮົາກໍພູມໃຈແລ້ວວ່າ ບໍ່ໄດ້ແບບໄປກ້າວຮ້າວໃສ່ຄົນອື່ນ ແລ້ວກະການໃຫ້ຂອງໃຫ້ຫຍັງ ກ່ອນຈະຮັບກໍຕ້ອງໄຫວ້ກ່ອນ ອີ່ຫຍັງປະມານນີ້. ແລ້ວກໍມີໄດ໋ທຸກຄົນເນາະ ຄົນອັນນັ້ນ ຄົນທີ່ວ່າຍົກມືໄຫວ້ກໍມີເນາະ ທີ່ລາວ ຖາມວ່າມີບໍ່ ກໍມີຄືກັນເນາະ ແຕ່ວ່າຄົນທີ່ບໍ່ມີກໍບໍ່ມີ ເພາະວ່າກໍຕ້ອງແບບ ເຮົາກໍເຂົ້າໃຈຫັ້ນນະວ່າ ແຕ່ລະແບບປະເທດມັນແຕກຕ່າງກັນ ພໍເຮົາໄດ້ມາຢູ່ປະເທດທີ່ຈະເລີນ ປະເທດທີ່ວ່າເພິ່ນມາລະຍາດການສັ່ງສອນເນາະ ເພິ່ນດີ ເຮົາກໍເລີຍໄດ້ດີ ເຮົາກໍເລີຍໄດ້ຊຶມຊັບໄປຕາມ ແລ້ວກະເຮົາກໍອາດຈະເກັບເອົາໄວ້ ເພາະວ່າມີລູກບອກລູກ ມີຫຼານບອກຫຼານນັ້ນແຫຼະເນາະ. ການແບບຊີ້ໜ້າ ຫຼື ອີ່ຫຍັງຄືກັນ ບາງຄັ້ງຊີ້ໜ້າ ບາງຄັ້ງຊູນິ້ວ ຄົນຊູນິ້ວໃສ່ ໃຫ້ເຫັນກໍຊູນິ້ວໃສ່ ອ່ອນແບບ ຖາມວ່າຖືສາບໍ່ ກໍບໍ່ໄດ້ຖືສາດອກເດັກນ້ອຍເນາະ ແຕ່ກໍມັນກໍບໍ່ຄວນຫັ້ນນະ ເປັນເດັກນ້ອຍຫັ້ນນະ ແລະເຮົາແບບເປັນຜູ້ໃຫຍ່ ເຮົາກໍສອນເດັກນ້ອຍໃຫ້ຮູ້ຈັກ ບໍ່ຄວນໄປຊູນິ້ວອີ່ຫຍັງໃສ່ຄົນອື່ນເຂົາ ເພາະວ່າມັນບໍ່ດີເນາະ ແລະກະໄປຊູນິ້ວໄປດ່າ ຫຼືວ່າຄົນໃຫ້ຂອງກໍຕ້ອງນ້ອມຮັບເນາະ ນ້ອມຮັບ ບໍ່ໄຫວ້ກໍບໍ່ເປັນຫຍັງ ກໍແຄ່ຂອບໃຈຫຼາຍໆເດີອ້າຍ ອີ່ຫຍັງປະມານນີ້ກໍໄດ້ເນາະ. ແຄ່ນີ້ແຫຼະທຸກຄົນເນາະ ສັງຄົມເຮົາບໍ່ຕ້ອງອີ່ຫຍັງ ແຕ່ວ່າອອນເຊື່ອວ່າຫຼາຍໆຄົນທີ່ມາເຮັດງານຢູ່ປະເທດໄທ ຢູ່ນານໆແຫຼະ ຊິແບບງົງເລີຍວ່າ ບ້ານເຮົາຍັງຢູ່ຄືເກົ່າເນາະ ແຕ່ສະໄໝກ່ອນກໍຍັງຢູ່ຄືເກົ່າ ທັງສັງຄົມ ຫຼືວ່າອີ່ຫຍັງກໍແລ້ວແຕ່ເນາະ. ແຕ່ກໍບໍ່ເປັນຫຍັງເນາະທຸກຄົນ ເຮົາກໍຄ່ອຍໆປັບປ່ຽນໄປເນາະ ເພາະວ່າເຮົາກໍແບບອອນເຊື່ອເລີຍວ່າຫຼາຍໆຄົນທີ່ເຮັດງານຢູ່ໄທເນາະ ແລ້ວກໍມີລູກມີຫຼານ ກໍຈະໄດ້ສັ່ງສອນລູກວ່າ ເອີຍ ລູກເອີຍ ຫຼານເອີຍ ຢ່າລືມເດີ ຂອບໃຈເພິ່ນເດີ ຖ້າເພິ່ນໃຫ້ຂອງເດີ ອີ່ຫຍັງກໍແລ້ວແຕ່ເນາະ. ຄືເວົ້າງ່າຍຄື ເຖິງບ້ານເຮົາຈະບໍ່ມັກເນາະ ເຖິງບ້ານເຮົາຈະບໍ່ມັກ ແຕ່ເຮົາກໍເຮັດເຖາະ ເພື່ອຈະໄດ້ເປັນນິໄສເນາະ. ອອນເອງກໍເຊັ່ນກັນນະທຸກຄົນ ອອນກະຄົນບ້ານດຽວກັນນັ້ນແຫຼະເນາະ ໃຫ້ຂອງເນາະ ເພາະວ່າອອນທ້ອງເນາະ ເພິ່ນກໍໃຫ້ໝາກມ່ວງມານະ ອອນກໍເລີຍ ຂອບໃຈຫຼາຍໆເດີປ້າ ໂອ້ຍ ລາວວ່າບໍ່ຕ້ອງໄຫວ້ ບໍ່ຕ້ອງໄຫວ້ນະທຸກຄົນ. ຄືເວົ້າງ່າຍຄືບ້ານເຮົາແບບສ່ວນມາກຈະອາຍມາກກວ່າເນາະ ອອນກໍເຂົ້າໃຈນະວ່າຈະອາຍວ່າ ເອີຍ ບໍ່ຕ້ອງໄຫວ້ ແຕ່ພໍດີວ່າອອນນະ ມັນຊິນກັບການແບບວ່າ ການໃຊ້ຊີວິດອັນນີ້ ເພາະວ່າອອນກະໃຊ້ຊີວິດຢູ່ໄທແລ້ວປະມານ 10 ກວ່າປີເນາະ ກະເລີຍຊິນກັບການ ແລ້ວກະອອນກະເປັນພີ່ລ້ຽງເດັກມາກ່ອນ ເປັນພີ່ລ້ຽງເດັກມາກ່ອນ ແລ້ວກະເປັນແບບວ່າ ເປັນພີ່ລ້ຽງເດັກ ເປັນແມ່ບ້ານ ແລ້ວກະໄດ້ຊຶມຊັບທີ່ເຈົ້ານາຍເພິ່ນສອນລູກເພິ່ນເນາະ ແລ້ວເຮົາກະໄດ້ເຫັນວ່າ ເອີຍ ຕໍ່ໄປເຮົາກະຈະຄືຊິສອນລູກຈັ່ງຊີ້ ແລ້ວເຮົາກະຈະເປັນແບບຢ່າງທີ່ດີໃຫ້ເດັກນ້ອຍເຊັ່ນກັນເນາະ ບໍ່ວ່າຄົນທີ່ໃຫ້ຂອງໜ້າຈະເປັນເດັກນ້ອຍ ຫຼືວ່າຫຍັງ ຄັນເປັນເດັກນ້ອຍກະ ຂອບໃຈຫຼາຍໆເດີຫຼ້າ ອີ່ຫຍັງປະມານ ຖ້າເປັນຜູ້ໃຫຍ່ກວ່າເຮົາ ເຮົາກະຍົກມືໄຫວ້ ອີ່ຫຍັງປະມານ ເຮົາກະຈະເຮັດໂຕທີ່ດີເນາະ ໃຫ້ລູກຫຼານໄດ້ຮູ້ໄດ້ເຫັນ ເພື່ອເພິ່ນຈະເຮັດຕາມນັ້ນເອງເນາະ. ຄືເວົ້າແລ້ວທຸກຄົນບ້ານອອນນະ ຈະອາຍໆເນາະ ຖ້າເປັນຜູ້ໃຫຍ່ ຄືເປັນ ເວົ້າງ່າຍກໍຄືເປັນຍາດທາງຝັ່ງແຟນອອນເນາະ ເພິ່ນແບບ ເພິ່ນຢູ່ນຳກັນຫຼາຍຄົນຫັ້ນນະ ເພິ່ນໃຫ້ຂອງມາ ອອນກໍໄດ້ຍົກມືຂອບຄຸນ ໂອ້ຍ ບໍ່ຕ້ອງໄຫວ້ ບໍ່ຕ້ອງໄຫວ້ ຫຍັງປະມານນີ້ ອອນນະວ່າເປັນຫຍັງດອກ ຊິນແລ້ວເນາະ. ນີ້ແຫຼະເນາະທຸກຄົນ ການມາລະຍາດທາງສັງຄົມ ແລະກະຫຼາຍໆສິ່ງຫຼາຍໆຢ່າງເນາະ ມັນແຕກຕ່າງກັນອີ່ຫຼີ ແຕ່ວ່າເຮົາກະຊິເຮັດຈັ່ງໃດໄດ້ເນຍ ເຮົາບໍ່ສາມາດທີ່ຈະປ່ຽນແປງທຸກຄົນໄດ້ ແຄ່ປ່ຽນແປງຕົວເອງ ແລະກະປ່ຽນແປງລູກ ມີລູກບອກລູກ ມີຫຼານບອກຫຼານຫັ້ນແຫຼະ ເພາະວ່າອະນາຄົດພາຍພາກໜ້າຊິເປັນຈັ່ງໃດ ແຕ່ເຮົາກໍຈະທຳດີທີ່ສຸດນັ້ນແຫຼະ. ໂອເຄເນາະ ຈາກຄລິບນີ້ ມື້ນີ້ອອນກະມາເລົ່າປະສົບການເນາະ ແລະກະມາເວົ້າໃຫ້ພີ່ໆ FC ໄດ້ຟັງເນາະວ່າ ອ້າຍເມືອບ້ານ ເພິ່ນກະຮູ້ສຶກແປກໆໄດ໋ ເພາະວ່າ 5 ປີບໍ່ໄດ້ເມືອບ້ານເນາະ ພໍເມືອບ້ານແລ້ວຖືກເດັກນ້ອຍຊີ້ໜ້າ ຖືກເດັກນ້ອຍຊູນິ້ວໃສ່ເນາະ ແລ້ວກະແບບວ່າເຫັນນິໄສແບບບາງຄົນເນາະ ທີ່ວ່າບໍ່ໄດ້ເໝົາລວມເດີຈ້າທຸກຄົນເນາະ ບາງຄົນທີ່ວ່າໃຫ້ຂອງເນາະ ແລ້ວກະຍ່າງໄປເລີຍ ອີ່ຫຍັງປະມານນີ້ ແຕ່ກະບໍ່ເປັນຫຍັງເນາະທຸກຄົນ ເຮົາກະຄ່ອຍໆປັບປ່ຽນໄປຫັ້ນແຫຼະ. ອອນເຊື່ອວ່າຫຼາຍໆຄົນ ແຮງງານລາວທີ່ເຮັດງານຢູ່ໄທນີ້ກະໄດ້ຊຶມຊັບໄປຫຼາຍແລ້ວນັ້ນເອງ. ໂອເຄເນາະຈ້າ ແຕ່ກະບໍ່ເປັນຫຍັງດອກທຸກຄົນເນາະ ເຖິງຈະພໍ້ຄົນລາວທີ່ມີອະຄະຕິກັບພວກເຮົາ ແຕ່ເຮົາກໍຈະເຮັດຄືຝັ່ງໄທຫັ້ນແຫຼະ ເພາະວ່າຄົນໄທເພິ່ນກະບໍ່ໄດ້ແບບ ຊິແບບວ່າຂີ້ໜຽວ ເຂົາເອີ້ນວ່າຂີ້ໜຽວຫຼືຫຍັງ ເຂົາກໍບໍ່ໄດ້ວ່າຊິແບບວ່າ ເຮີ້ຍ ບໍ່ຕ້ອງເຮັດຕາມຄົນໄທເດີ ວ່າຍົກມືໄຫວ້ ຫຼືຂອບຄຸນອີ່ຫຍັງປະມານນີ້ ບໍ່ເປັນຫຍັງເນາະ ເພິ່ນສາມາດໃຫ້ເຮັດຄືໄດ້ ເພາະສິ່ງດີໆນຳໄປປັບ ປ່ຽນໃຊ້ໃນຊີວິດປະຈຳວັນໄດ້ນັ້ນເອງ. ໂອເຄເນາະຈ້າ ຄລິບນີ້ອອນກໍຕ້ອງຂໍຕົວລາໄປພຽງເທົ່ານີ້ເດີຈ້າ. ອອນກໍຕ້ອງຂໍຂອບຄຸນພີ່ໆ FC ຫຼາຍໆເດີຈ້າ ທີ່ຮັບຊົມຮັບຟັງ ແລະ ເປັນກຳລັງໃຈໃຫ້. ຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈໃຫ້ອອນທ່ຽວນະ. ຢ່າລືມດູໂຄອັນໃຫ້ນອນເດີຄ່ະ. ເຈີກັນໃໝ່ຄ່ະ. ສະຫວັດດີຄ່ະ.